ສະບາຍດີທຸກຄົນ, ມື້ນີ້ກະຈະພາທຸກຄົນໄປເລາະເບິ່ງຕະຫຼາດເນາະ, ໄປຊອກຊື້ແນວເຮັດກິນຕອນແລງ ວັນພຸດມື້ນີ້. ມີໃສ່ເສື້ອກິດຈະກຳໂຮງຮຽນຢູ່ ແຕ່ບໍ່ໄດ້ຮຽນ ກັບມາ. ດຽວຈະຖ່າຍທາງໄປໃຫ້ທຸກຄົນເບິ່ງເນາະ. ອັນນີ້ກະເຂົ້າຮ່ອມນ້ອຍໆ ແຖວບ່ອນທີ່ອາໄສຢູ່ຫັ້ນແຫຼະ, ທາງນ້ອຍໆ ເຊື່ອມໄປຕະຫຼາດໄດ້. ເຮົາຈະໄປຕະຫຼາດດົງຈອງທຸກຄົນ, ດຽວຈະພາໄປເບິ່ງກັນເນາະວ່າຕະຫຼາດໃຫຍ່ສ່ຳໃດ ແລ້ວກະອາຫານການກິນຄົນຈະມາຊື້ອີ່ຫຍັງຫຼາຍປານໃດເນາະ. ດຽວເຮົາໄປເບິ່ງນຳກັນ. ທ້ອງຟ້າສົດໃສເນາະ, ທ້ອງຟ້າງາມໆ. ຫາກະສັງເກດຕອນທີ່ຖ່າຍນີ້ແຫຼະ ມາເຫັນ. ມາກັບແມ່ມື້ນີ້ ມາຕະຫຼາດກັບຄຸນແມ່. ຮະ? ສາຍໄຟເດ້. ໂອ້ ສາຍໄຟກໍຈະເຫັນຕ່ຳ. ເບິ່ງເດີ ຖ້າລົມພັດມານີ້ຕົກມາໃສ່ທາງ. ຊິບອກ ແຖວນີ້ນະ ເຮືອນຄົນລວຍຫຼາຍໆ ທຸກຄົນ. ຕະກີ້ຜ່ານມາເນາະ ເຫັນ ແມ່ນ ຢຸດແນມບໍ່ໄດ້ເລີຍ ມັນງາມອີ່ຫຼີເຮືອນນະ. ເດ້ໆໆ ເຫັນແລ້ວ. ດິນມັນງາມວະ ເຂົາເຈົ້າເລີຍມາເຮັດເຮືອນຫຼາຍ. ໄປທາງນີ້ວະ ໄປທາງໃດ? ເດ້ ເຮືອນນີ້ເນາະ. ເຮົາໄປທາງນີ້. ແດດຫຼາຍປານໃດ ຟ້າເປັນຄຶ້ມໆ ຝົນຈະຕົກອີກ ແຕ່ກະບໍ່ຕົກດອກ. ມື້ວານນີ້ຕົກແຮງມາກທຸກຄົນ ພາຍຸເຂົ້າ. ນີ້ກໍຈະເປັນສຳນັກງານຫຍັງພຸ້ນແຫຼະ. ນີ້ເຮົາຊິອອກມາທາງໃຫຍ່ແລ້ວ. ມາໃສ່ນ້ຳມັນກ່ອນຫວາ? ໃສ່ນ້ຳມັນແລ້ວໄປອີກໜ້ອຍໜຶ່ງກໍຮອດລະ. ໃສ່ນ້ຳມັນ ລິດເທົ່າໃດລະ? ແມ່ ລິດເທົ່າໃດແມ່? ແມ່ເບິ່ງເປັນບໍ່? ເດ້ ຢູ່ຫັ້ນຫວາ? 37. ຢູ່ນີ້ 34. ຢູ່ຫັ້ນ 37 ຢູ່ນີ້ 34. ໂຕນັ້ນກາຊວນນະ ໂຕນັ້ນກາຊວນເດ້. ອໍ ກາຊວນອັນນັ້ນ ເຮົາໃສ່ແອັດຊັງ ລິດ 34 ເນາະ ຢູ່ລາວ. ໄປ ນີ້ຮອດແລ້ວ ໃຫຍ່ມາກ ຕະຫຼາດໂຄດໃຫຍ່. ເບິ່ງຄືລົດຊິບໍ່ຫຼາຍເນາະ ແຕ່ວ່າຕອນນີ້ເຂົາເຈົ້າຍັງບໍ່ໄດ້ເລີກການເລີກໂຮງຮຽນ ເຂົາເຈົ້າເລີກນີ້ເຕັມເລີຍນີ້ລົດ. ຝາກລົດ. ເຮົາມາແຖວບ່ອນໂຊນອາຫານສົດ ມັນມີບ່ອນຂາຍເຄື່ອງຢູ່ຫັ້ນເນາະ ແລ້ວກະມີບ່ອນອາຫານສົດນີ້. ປາດ ໝາກຫຸ່ງ ຢາກກິນຕຳໝາກຫຸ່ງເລີຍ. ກົບ ອ່ຽນ. ມາຊື້ປາ. ອັນນີ້ປາຫຍັງອັນນີ້? ປານ້ຳ ປາຂາວ ປານ້ຳເງິນ ປານ້ຳເງິນ. ເອົາໂຕໜຶ່ງໄປປີ້ງບໍ່ ພີ່ຈີເນາະ. ເປັນຕາມັນ ຄືຊິມັນດີ ແຕ່ວ່າເຮັດເປັນແຊບເປັນແຊບເດ້. ແມ່ ຈະເຮັດເມນູຫຍັງ? ໄປປີ້ງ. ຊິເຮັດຫຍັງກິນແດ່? ຈັ່ງວ່າໜຶ່ງ. ອໍ ເຂົາເຈົ້າຂາຍໄກ່. ໄກ່ ອັນນີ້ໄກ່ພັນຫວາ? ໄກ່ອັນລາດກິນເມືອງຫາ ອັນນີ້ໂຕໜຶ່ງ 130,000. ອັນນີ້ໄກ່ລາດ. ອັນນີ້ ອັນນີ້ໂຕໜຶ່ງ 85,000. ມີແຕ່ຢູ່ນີ້ ເອົາກໍເອົາ ແລ້ວແຕ່ແມ່. ໄກ່ສາມສາຍ ເອົາໄປຕົ້ມ 120,000 ກີບ. ເຫັດສະອອນຂະໜາດ ເຫັດເຜາະ. ອັນນີ້ແມ່ນເຫັດຫຍັງ? ໂອ້ ເປັນຈັ່ງຊີ້ ເຫັດເຜາະອັນນີ້ ໃຫຍ່ຕົວນ້ອຍ. ອັນນີ້ມັນທຳເທົ່າໃດ? ອັນນີ້ໜ້າຈະເຫັດບົດ. ກໍບ້ານໄດ້ລາຄາຕ່າງກັນ. ມັນກະນີ້ ຫຼາຍເນາະ. ອັນນີ້ເຮັດເປັນຖາດເບິດແລ້ວເນາະ. ຖາດເບິດເລີຍ ຖາດເບິດເລີຍ. ຖາດໜຶ່ງເທົ່າໃດ? 60. ຖາດໜຶ່ງ 60. ອໍ ຖາດ 60,000 ກີບ. ແຕ່ວ່າຢູ່ພຸ້ນຄືດອກນ້ອຍເນາະ ຄືກັນບໍ່? ຄືກັນ ນີ້ດອກໃຫຍ່ຄືກັນ. ເຫັດບໍ່ເປັນຫຍັງ. ແກງໄດ້ບໍ່? ອັນນັ້ນກີບ 8,000. ເຫັດຫຍັງອັນນີ້? ເຫັດນາງຟ້າ. ວ້າວ ເຫັດນາງລົມບໍ່? ຕົວແຊບ ນາງລົມ ແບບມັນຄ້າຍຄືກັນ. ໜຶ້ງກັບກະແຊບຢູ່ເດ້. ອັນນີ້ໄດ້ມາແລ້ວສາມຢ່າງ ກໍໄດ້ຊື້ເປັນທີ່ຮຽບຮ້ອຍແລ້ວ ເຜັດດ້ວຍ. ໂຫ ຂາຍແບບນີ້ເລີຍ. ຜັກຫຍັງ? ຫຼາຍຜັກແຮງ. ຜັກອັນນັ້ນ ຜັກສຸກ. ໄປໆ ເບິ່ງຜັກ ຊອກຫາຜັກອີ່ຕູ່. ຜັກອີ່ຫຍັງຄືຫຼາຍຫຼາຍ ຫຼາຍສຸດໆ. ຜັກກັນກໍກີ້ແມ່ເມື່ອກີ້ນີ້ ຜັກອີ່ຕູ່. ເອີ ຜັກອີ່ຕູ່. ອັນນີ້ຕົວະ. ເອີ ເອົ້າ ຜັກອີ່ຕູ່. ເອົ້າ ອັນນີ້ມັນຜັກຫຍັງຊັ້ນ? ແມ່ ອັນນີ້ຜັກຫຍັງອັນນີ້? ອັນນີ້ກໍຜັກອັນນັ້ນເດ້. ຜັກອັນກະແຍງ. ອໍ ຫຼົງ. ຜັກອີ່ຕູ່ເປັນແນວນີ້. ເຮົາຢູ່ພີ້ໂດນ ເຮົາບໍ່ໄດ້ກິນໂດນແລ້ວ ຜັກບູ້ງ. ຫຼົງເລີຍ ຫຼົງ. ມາເທົ່າເດີ ເອົາມັດດຽວພໍໄປຂົ້ວ. ມັດ ເທົ່າໃດກໍ ສອງມັດເທົ່າໃດກໍ? ສອງມັດ 15 ເອົາສອງມັດເລີຍ. ມາອຸດໜູນຊ່ວຍຜູ້ສາວ ສາວງາມ. ໄທບ້ານເຮົາໄດ້. ຄົນຮູ້ຈັກ ໄທສາວລ່ອງຊານເດ້. ເປັນຈັ່ງໃດ? ໃຊ່ ໄປ ຮຽບຮ້ອຍ ຜູ້ສາວແຖມຫອມໃຫ້ ໄປ ກັບບາດນີ້ ເຕົ້າຫູ້ກ່ອນ 65,000.